ເຈົ້າ ສະບາຍດີ. ຂ້າພະເຈົ້າ ທິດສີ ປັກເສເນາະ ທີ່ຈະມາເວົ້າເລື່ອງເສດຖະກິດ, ເສດຖະກິດສະໄຕທິດສີ. ເຂົ້າມາເບິ່ງແລ້ວປະເທດເຮົາກໍຊິມີຫ້າປະເທດທີ່ປິ່ນອ້ອມເນາະ ຫຼືວ່າຕິດກັບຫ້າປະເທດ ກໍຊິມີດັ່ງທີ່ເຮົາເຫັນເນາະ. ສະນັ້ນຈະມາເວົ້າເລື່ອງການລົງທຶນ, ເວົ້າເລື່ອງວຽກງານການທ່ອງທ່ຽວ, ເວົ້າເລື່ອງສິນຄ້ານຳເຂົ້າສົ່ງອອກເນາະ, ໂດຍສະເພາະຈະມາເວົ້າເລື່ອງອາຫານ, ເວົ້າເລື່ອງອາຫານເຄື່ອງປຸງ. ຂ້າພະເຈົ້າຂໍຍົກຕົວຢ່າງເລື່ອງເຂົ້າຜັດກຸ້ງ. ເຂົ້າຜັດກຸ້ງໜຶ່ງຈານມັນຈະປະກອບດ້ວຍອັນໃດແດ່ເນາະ? ຂ້າພະເຈົ້າຈະເວົ້າໄວໆເນາະ, ຄິດວ່າທຸກຄົນເຂົ້າໃຈ. ຈະປະກອບດ້ວຍກະທຽມ, ນ້ຳຕານ, ຜັກບົ່ວຫົວໃຫຍ່, ຜັກບົ່ວ, ໝາກນາວ, ໝາກເລັ່ນ, ແຄຣອດ, ເຄື່ອງປຸງ, ສະອິ້ວ, ນ້ຳປາ, ກຸ້ງ, ເຂົ້າຈ້າວ, ນ້ຳມັນພືດ, ໝາກເຜັດ, ເກືອ ແລະ ໄຂ່ໄກ່. ນີ້ຄືເຄື່ອງປຸງເນາະ, ນີ້ຄືເຄື່ອງປຸງ. ສະນັ້ນເຮົາມາເບິ່ງວ່າສິ່ງຕ່າງໆນີ້ເຮົາຊື້ມາແຕ່ໃສ? ກະທຽມນີ້ເຮົານຳມາຈາກຈີນ, ອັນນີ້ເປັນຄວາມຈິງ. ນ້ຳຕານມາຈາກໄທ, ຜັກບົ່ວຫົວໃຫຍ່ມາຈາກໃສ? ຜັກບົ່ວຫົວໃຫຍ່ນີ້ມັນມາຈາກສອງປະເທດ, ມາຈາກຈີນ ແລະກໍມາຈາກຫວຽດນາມ. ຜັກບົ່ວຫົວໃຫຍ່ເນາະ, ຫອມມາຈາກໄທ, ໝາກນາວມາຈາກໄທ, ໝາກເລັ່ນມາຈາກໄທ, ແຄຣອດມາຈາກຈີນ, ມາຈາກຫວຽດນາມ, ຈາກໄທ. ຜົງຊູລົດແມ່ນມາຈາກໄທ, ສະອິ້ວນ້ຳປາມາແຕ່ໄທ, ກຸ້ງມາແຕ່ໄທ, ມາແຕ່ຫວຽດນາມ, ເຂົ້າຈ້າວມາແຕ່ໄທເນາະ, ມາແຕ່ລາວ, ຖືວ່າລາວເຮົາມີສ່ວນແລ້ວເນາະ. ນ້ຳມັນພືດຈາກໄທ, ໝາກເຜັດມາຈາກໄທເນາະ. ລາວເຮົາແມ່ນຈະມີເກືອເນາະ, ລາວເຮົາມີເກືອເນາະ, ເປັນພະເອກເລື່ອງເກືອ ແລະກະໄຂ່ໄກ່. ນີ້ເປັນຄວາມຈິງທີ່ສິ່ງຕ່າງໆທີ່ເຮົາຊື້ເຂົ້າມາ. ມານີ້ມາເບິ່ງວ່າເງິນເຮົາມັນໄປໃສ? ກະທຽມໄປຈີນເນາະ, ນ້ຳຕານໄປໄທ, ຜັກບົ່ວຫົວໃຫຍ່ໄປຈີນ, ໄປໄທ, ໝາກເລັ່ນເຮົາກໍຕ້ອງຈ່າຍເງິນໄປໄທ, ແຄຣອດເຮົາກໍຈ່າຍເງິນໄປຫວຽດນາມ, ຜົງຊູລົດ ຫຼືວ່າເຄື່ອງປຸງເຮົາຈ່າຍໄປໄທ, ໄປຈີນ, ໄປຫວຽດນາມ, ໄປໄທ, ໄປໄທເນາະ. ເກືອ ເຮົາໄດ້ເກືອ. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າເງິນ 15 ໃບນີ້ນະ ເຮົາໄດ້ໃບດຽວ. ຖ້າມາເບິ່ງໄທແລ້ວເນາະ, ຖ້າມາເບິ່ງໄທແລ້ວນີ້ ເຮົາຊິເຫັນວ່າທຸກຢ່າງທີ່ເຂົ້າຜັດກຸ້ງໜຶ່ງຈານຫັ້ນນະ ແມ່ນຢູ່ພາຍໃນປະເທດເຂົາເຈົ້າ. ເຂົາເຈົ້າບໍ່ໄດ້ນຳເຂົ້າເລີຍ, ບໍ່ໄດ້ນຳເຂົ້າຈັກອັນ. ແມ່ນທຸກຢ່າງມັນເກີດຂຶ້ນຢູ່ພາຍໃນປະເທດຂອງເຂົາເນາະ. ເປັນສິ່ງທີ່ ອັນນີ້ມັນເປັນຄວາມຈິງທີ່ເຮົາເບິ່ງນຳກັນເນາະ. ສະນັ້ນແຫຼະ ເຮົາມາເບິ່ງແລ້ວນີ້ເນາະ, ມາດຕະການຕ່າງໆໃນການນຳເຂົ້າສົ່ງອອກອີ່ສັງຕ່າງໆ, ມາເວົ້າເລື່ອງວຽກງານການລົງທຶນ, ເວົ້າເລື່ອງວຽກງານການທ່ອງທ່ຽວ, ເວົ້າເລື່ອງວຽກງານການນຳເຂົ້າສົ່ງອອກຂອງບ້ານເຮົາ ແລະ ການສົ່ງເສີມທຸລະກິດພາຍໃນ. ອັນນີ້ເປັນອັນທີສີ່ເນາະ, ທຸລະກິດພາຍໃນ. ວຽກງານການລົງທຶນ ແນ່ນອນເຮົາຢູ່ໃນອັນດັບທ້າຍໆໃນການສະໜັບສະໜູນການລົງທຶນ. ແທນທີ່ເຮົາຈະມຸ່ງເນັ້ນການລົງທຶນ ໃຫ້ເກີດມີການລົງທຶນເກີດຂຶ້ນ, ໃຫ້ອຳນວຍຄວາມສະດວກໃຫ້ແກ່ນັກລົງທຶນທີ່ເຂົ້າມາລົງທຶນໃນບ້ານເຮົາ, ມີການຈ້າງວຽກເຮັດງານທຳໃນບ້ານເຮົາ, ເກີດໃຫ້ມີແບຣນໃນບ້ານເຮົາ, ເກີດໃຫ້ມີການນຳໃຊ້ຜະລິດຕະພັນ ວັດຖຸດິບພາຍໃນ. ອັນນັ້ນແມ່ນເຮົາກໍຍັງເຮັດບໍ່ໄດ້ແລ້ວ ເວົ້າເລື່ອງການລົງທຶນ. ວຽກງານການທ່ອງທ່ຽວກໍນັບຕັ້ງແຕ່ປະຕູບ້ານເຮົາພຸ້ນແຫຼະ, ນັບຕັ້ງແຕ່ເປີດປະຕູຊາຍແດນອອກມາກໍແມ່ນ ຕມ ເຮົາຕ້ອນຮັບຂັບສູ່, ຂຶ້ນລົດຕຸກໆ ເຂົາເຈົ້າມີຄວາມຮູ້ສຶກແນວໃດ, ໄປພັກໂຮງແຮມເຂົາເຈົ້າຮູ້ສຶກແນວໃດ, ໄປນອນ ໄປກິນເຂົ້າຢູ່ຮ້ານອາຫານເຂົາເຈົ້າຮູ້ສຶກແນວໃດ, ໄປທ່ຽວສະຖານທີ່ທ່ອງທ່ຽວ ເຮົາພັດທະນາສະຖານທີ່ທ່ອງທ່ຽວເຮົາແນວໃດ, ເຮົາບໍລິການແນວໃດ, ທັງໝົດເຫຼົ່ານີ້ນີ້ເຮົາຕ້ອງໄດ້ປັບປຸງ. ເພາະວ່າຫຍັງ? ເພາະວ່າວຽກງານການທ່ອງທ່ຽວນີ້ນະ ມັນເປັນເມັດເງິນທີ່ມະຫາສານເຂົ້າມາຢູ່ໃນປະເທດຂອງເຮົາ, ເຊິ່ງມັນຈະໄປສະໜັບສະໜູນເລື່ອງວຽກງານ, ເລື່ອງການທ່ອງທ່ຽວ, ເລື່ອງຮ້ານອາຫານ, ໂຮງແຮມຕ່າງໆເຫຼົ່ານີ້ ລ້ວນແຕ່ເປັນເມັດເງິນທີ່ເຂົ້າມາຫຼາຍໆປະເທດ, ໂດຍສະເພາະທີ່ເຮົາຈະເຫັນປະເທດມາເລເຊຍ. ມາເລເຊຍນີ້ເຂົາເຈົ້າຈະມີທູດທີ່ເປັນທູດທ່ອງທ່ຽວມາປະຈຳຢູ່ນະຄອນຫຼວງວຽງຈັນ, ທັງໆທີ່ຄົນລາວເຮົາມີຈັກລ້ານໜຶ່ງ, ເຂົາຍັງໃສ່ໃຈຂະໜາດນັ້ນ. ແລະເຮົາເດ? ເຮົາເດ ມີລະບໍ່ທູດທ່ອງທ່ຽວຢູ່ປະເທດຕ່າງໆ, ໂດຍສະເພາະຢູ່ປະເທດຈີນ, ຢູ່ຢູໂຣບ, ຢູ່ໃສແດ່? ເຮົາຊິເຮັດແນວໃດ? ເຮົາຊິປັບປຸງແນວໃດຈຸດນີ້ເນາະ? ຂ້າພະເຈົ້າອອກມາເວົ້າ ບໍ່ແມ່ນມາຄອມເພລນເນາະ, ອອກມາເວົ້າ ອອກມາຊີ້ໃຫ້ເຫັນວ່າ ສິ່ງທີ່ເຮົາຄວນຈະປັບປຸງ, ສິ່ງທີ່ເຮົາຄວນຈະໃສ່ໃຈເອົາໃຈໃສ່ນີ້ ແມ່ນມີຄວາມຈຳເປັນ. ຈາກນັ້ນມາເວົ້າເລື່ອງ ການນຳເຂົ້າ ການສົ່ງອອກ. ການນຳເຂົ້າຂອງເຮົານີ້ນະ ເຮົານຳເຂົ້າຫຍັງກໍໄດ້ໝົດເຂົ້າມາລາວ, ແຕ່ພໍເຮົາຈະເອົາເຂົ້າ 1 ກິໂລໄປຫວຽດນາມນີ້ນະ ບໍ່ໄດ້, ເຂົາບໍ່ໃຫ້ເຂົ້າ. ມີນ້ອງຊາຍຈະເອົາເຂົ້າໄປເຮັດຕົວຢ່າງ ເຮັດໝີ່ເຮັດຫຍັງຢູ່ຫວຽດນາມ ບໍ່ໄດ້, ເຂົາບໍ່ໃຫ້ເຂົ້າເດັດຂາດ. ສະນັ້ນແຫຼະ ເຮົາຈຶ່ງເຫັນຄວາມແຕກຕ່າງລະຫວ່າງ ເຮົານີ້ແມ່ນຫຍັງກໍນຳເຂົ້າ, ເຮົາເນັ້ນລາຍຮັບຈາກພາສີອາກອນ, ແຕ່ເຮົາລືມໄປເບິ່ງວ່າອັນອື່ນເດ, ອັນອື່ນທີ່ຈະສ້າງໃຫ້ມັນເປັນເສດຖະກິດເດ. ກັບມາເບິ່ງເລື່ອງການສົ່ງເສີມ SME ການສົ່ງເສີມທຸລະກິດພາຍໃນຂອງເຮົາ. ທຸລະກິດສ່ວນຫຼາຍ ຫົວໜ່ວຍທຸລະກິດສ່ວນຫຼາຍເປັນສຽງດຽວກັນ, ກໍມີແຕ່ບອກວ່າເກັບນັ້ນເກັບນີ້, ຮູ້ສຶກວ່າບໍ່ໄດ້ຮັບການຊ່ວຍເຫຼືອຈາກພາກລັດ. ອັນນີ້ເຮົາມີຄວາມຈຳເປັນຕ້ອງໄດ້ເບິ່ງຄືນ. ຂ້າພະເຈົ້າຄິດວ່າເຮົາມີຄວາມຈຳເປັນຕ້ອງໄດ້ປັບປຸງຄືນໃໝ່. ທັງໝົດເຫຼົ່ານີ້ແຫຼະ ເຮົາຍ້ອນຄືນມາເບິ່ງແລ້ວນີ້ ເຮົາເຫັນວ່າມັນມີຄວາມຈຳເປັນທີ່ເຮົາຈະຕ້ອງໄດ້ຈັດການ, ທີ່ເຮົາຈະຕ້ອງໄດ້ປັບປຸງຄືນໃໝ່. ໂດຍສະເພາະທຸກອັນທີ່ເຮົາຊື້ເຂົ້າມາກິນນີ້ ເຮົາເຮັດແນວໃດ? ເຮົາຊິປູກຄືນແນວໃດ? ເຮົາຊິຈັດການໄດ້ແນວໃດ? ເລື່ອງກະທຽມນີ້ນະ, ກະທຽມນີ້ເຮົາຊິເຫັນວ່ານັກລົງທຶນຢູ່ໄທພະຍາຍາມເອົາກະທຽມເຂົ້າມາແຕ່ຈີນ, ໂດຍເຂົ້າມາລາວກ່ອນ, ໃຫ້ລາວເປັນຕົວແທນອີ່ສັງສັກຢ່າງ. ຂ້າພະເຈົ້າເຄີຍຄຸກຄຸຍຢູ່ນຳ ເພື່ອຊິນຳເຂົ້າຈີນ ເພື່ອຊິນຳເຂົ້າໄທ, ແຕ່ໄທເຂົາບໍ່ໃຫ້ນຳເຂົ້າ, ເຂົາບໍ່ໃຫ້ກະທຽມຈາກຈີນນີ້ເຂົ້າໄທ. ຍ້ອນຫຍັງ? ຍ້ອນເຂົາຢາກໃຫ້ເກີດມີການຜະລິດຢູ່ພາຍໃນ. ເວລາມັນບໍ່ມີຫຍັງກິນແລ້ວນີ້ນະ ເຮົາກໍຕ້ອງຜະລິດ. ແຕ່ລາວເຮົານີ້ຄິດປີ້ນກັນວ່າ ເອົ້າ ເຈົ້າບໍ່ຜະລິດເດ ກໍຕ້ອງຊື້ເຂົ້າມາ. ຄວາມຈິງນີ້ນະ ເຮົາສາມາດກຸ້ມຕົນເອງໄດ້. ດຽວນີ້ນັກທຸລະກິດຂອງເຮົາວ່າງງານຫຼາຍ, ນັກທຸລະກິດຂອງເຮົາບໍ່ມີວຽກເຮັດ, ນັກທຸລະກິດເຮົາກໍເປັນແຕ່ຕົວແທນຈຳໜ່າຍສິນຄ້າ, ເປັນພໍ່ຄ້າຄົນກາງ. ເຮົາກໍບໍ່ໄດ້ຜະລິດ, ເຮົາກໍມີແຕ່ຊື້ເຂົ້າມາ, ເຮົາກໍມີແຕ່ນຳເຂົ້າມາແລະຂາຍເນາະ. ສິ່ງຕ່າງໆທີ່ຂ້າພະເຈົ້າຢາກຈະອອກມາເວົ້ານີ້ມີເທົ່ານີ້ແທ້ໆ, ດ້ວຍຄວາມເປັນຫ່ວງເປັນໃຍ. ຂອບໃຈຫຼາຍໆ.